ສະບາຍດີ, ສຳລັບວິດີໂອນີ້ຈະມາແນະນຳວິທີການຍົກເລີກໃບບິນ. ໄປທີ່ເມນູລາຍງານຕາມລູກສອນຊີ້ບອກ ແລ້ວເລືອກປະຫວັດການພິມບິນໃນມື້ນີ້ ແລ້ວເລືອກບິນທີ່ຕ້ອງການຍົກເລີກ ໂດຍທີ່ກົດເຄື່ອງໝາຍກາກະບາດຢູ່ເບື້ອງຂວາມື ແລ້ວໃສ່ເຫດຜົນຂອງການຍົກເລີກ. ເມື່ອຍົກເລີກໃບບິນສຳເລັດແລ້ວ, ລະບົບຈະແຈ້ງຜູ້ຍົກເລີກ, ວັນທີຂອງການຍົກເລີກ, ເຫດຜົນຂອງການຍົກເລີກ, ພ້ອມດ້ວຍໂລໂກ້. ສຳລັບໃບບິນທີ່ຖືກຍົກເລີກແລ້ວ ຈະບໍ່ສາມາດຍົກເລີກຊ້ຳໄດ້. ສຳລັບວິດີໂອນີ້ຂໍຈົບພຽງເທົ່ານີ້. ຂໍຂອບໃຈ.